ຄລິບລະທຶກຈາກເຫດການຈິງ, ພາຍຸລົມຝົນຖະຫຼົ່ມທຸກພາກໃນປະເທດລາວ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ, ມາພົບມາພໍ້ກັບຂ້ອຍໃນຄລິບນີ້ ໃນຊ່ອງຄວາມເຊື່ອ ມີເລື່ອງລາວການເຄື່ອນໄຫວກ່ຽວກັບດິນຟ້າອາກາດ ມາຝາກມາຕ້ອນທ່ານຜູ້ຊົມ. ມື້ວານນີ້ມີທັງຝົນຕົກ ມີທັງໄຟໄໝ້, ໄຟໄໝ້ເກີດຂຶ້ນທັງເວັນ ເກີດຂຶ້ນທັງຄືນ. ແລ້ວທີ່ສຳຄັນເນາະ, ຫຼັງຈາກໄຟໄໝ້ປຶບ ພາຍຸກໍກະໜ່ຳຕັ້ງແຕ່ຕອນເຊົ້າ, ຫຼາຍເຂດຫຼາຍແຂວງຕ້ອງເຈີພາຍຸ. ຕັ້ງແຕ່ຂ້ອຍເກີດມາ ຂ້ອຍຍັງບໍ່ເຄີຍເຈີພາຍຸອັນໃດທີ່ຮຸນແຮງຂະໜາດນີ້. ເບິ່ງເຂົາຢູ່ໃນເຮືອນຖ່າຍນະ, ຕົ້ນໄມ້ນະ ມັນເໝືອນຄືມັນຈະໂຄ່ນລົ້ມລົງແຫຼະ, ມັນຈົນປິວແນວນີ້ຢູ່ ໃບໄມ້ນະ. ເໝືອນກັບວ່າມັນຈະຍົກເອົາເຮືອນເປັນຫຼັງຂຶ້ນໄປເລີຍ. ໂອ້ ມັນເປັນຕາຢ້ານຂະໜາດ. ເວົ້າແບບນີ້ຢ້ານພວກເຈົ້າຈະບໍ່ເຫັນພາບ. ໃຫ້ພວກເຈົ້າໄປເບິ່ງຄລິບວິດີໂອນີ້ສາກ່ອນ ວ່າມັນຮ້າຍແຮງ, ວ່າມັນເປັນຕາຢ້ານກົວສ່ຳໃດ, ຜົນກະທົບມັນຫຼາຍຂະໜາດໃດ, ໃຜຈະມາໃຫ້ຄວາມຊ່ວຍເຫຼືອ, ນັ້ນຕ້ອງຕິດຕາມກັນຍາວນານອີກແລ້ວ. ປະເທດລາວ ໄປຊົມກັນເລີຍ. ເຫັນກັນແລ້ວຫຼືຍັງ? ເລື່ອງທີ່ບໍ່ຢາກໃຫ້ເກີດມັນກໍເກີດ, ສິ່ງທີ່ບໍ່ເຄີຍເຫັນມັນກໍເຫັນ. ເຂົາບອກວ່າຝົນຕົກ ຟ້າລົມ ຟ້າຮ້ອງນີ້ ມັນກ່ຽວຂ້ອງກັບດິນຟ້າອາກາດ ວ່າຊັ້ນເດ. ແມ່ນອີ່ຫຼີ. ສະໄໝກ່ອນຕອນຂ້ອຍຍັງນ້ອຍ ຂ້ອຍບໍ່ເຄີຍເຈີແບບນີ້ຈັກເທື່ອ. ນີ້ຄືເປັນຄັ້ງແລກ ລະດູຮ້ອນລະຈະມາມີພາຍຸລົມຝົນແບບນີ້ ບໍ່ເຄີຍເຈີແມ້ແຕ່ເທື່ອດຽວ. ມັນກ່ຽວກັບດິນຟ້າອາກາດແນວໃດ? ບ້ານເຮົາສະໄໝແຕ່ກີ້ ຍ້ອນຫຼັງໄປປະມານ 20-30 ປີ ຕົ້ນໄມ້ໃບຫຍ້າຍັງຢູ່ຄົບຖ້ວນສົມບູນ, ບໍ່ຄ່ອຍມີຄົນບຸກລຸກຫຼາຍປານໃດ. ແຕ່ຜ່ານມາ 20 ກວ່າປີນີ້ ມີຄົນໄປຕັດໄມ້ທຳລາຍປ່າ, ຢູ່ໃນປ່າບໍ່ມີບ່ອນເກັບກັກນ້ຳ, ເວລາຝົນຕົກກໍບໍ່ມີໝ່ອງໃຫ້ດູດນ້ຳ, ຝົນຕົກຫຼາຍກໍນ້ຳຖ້ວມ, ຝົນບໍ່ຕົກກໍເກີດໄພແຫ້ງແລ້ງ. ມັນກັບກາຍເປັນລັກສະນະແບບນີ້ ເພາະເຮົາຕັດໄມ້ທຳລາຍປ່າຫຼືບໍ່? ອັນນີ້ສິ່ງທີ່ພວກເຮົາຄວນຄິດ. ແລ້ວຖ້າຫາກວ່າບໍ່ຢາກເຈີບັນຫາແນວນີ້ເດ ມັນຄືຊິເປັນໄປບໍ່ໄດ້ແລ້ວ. ນັບມື້ນັບຮຸນແຮງ, ນັບມື້ນັບເຮັ່ງຂຶ້ນ. ເພາະສະນັ້ນ ທຸກຄົນຕ້ອງດູແລຊັບສົມບັດ, ຊັບສິນອັນມີຄ່າຂອງຕົນເອງເອົາໄວ້ໃຫ້ດີ. ຖ້າມັນເກີດຂຶ້ນກັບບ້ານພວກທ່ານ, ບໍ່ມີໃຜຈະມາຊ່ວຍເຫຼືອພວກເຈົ້າໄດ້. ເຮົາຕ້ອງເບິ່ງແຍງຕົນເອງໃຫ້ດີທີ່ສຸດ. ຄລິບນີ້ເປັນອຸທາຫອນສອນໃຈ. ໝ່ອງໃດເກີດໄພພິບັດ ກະໝ່ອງນັ້ນດູແລກັນເອງເດີ. ໃຜກະອົດຢາກປາກໝອງ, ໃຜກະຊ່ວຍເຫຼືອຄົນອື່ນບໍ່ໄດ້ ນອກຈາກຈະຊ່ວຍເຫຼືອຕົນເອງ. ຢູ່ໃນປະເທດລາວຕ້ອງທຳໃຈເນາະທ່ານຜູ້ຊົມ. ເອົາຄລິບນີ້ມາຝາກມາຕ້ອນພຽງສ່ຳນີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ ຫຼືຢາກລາຍງານວ່າເມືອງຂອງທ່ານ, ບ້ານຂອງທ່ານຮ້າຍແຮງກວ່ານີ້ ກໍໃຫ້ສົ່ງຂໍ້ຄວາມມາໃຕ້ຄອມເມັນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.